ຂ້ອຍຊິເວົ້າເຖິງຄູບາອົງນີ້ເນາະ, ບໍ່ຕ້ອງເອີ້ນມັນວ່າຄູບາດອກ, ເອີ້ນບັກສົ້ນຕີນກໍໄດ້ເນາະ. ເປັນຫຍັງຂ້ອຍຈັ່ງເວົ້າແນວນັ້ນເນາະ? ຄືໝໍນີ້ເນາະ ໄປເອົາລຳເລື່ອງມາ, ໄປຈ້າງລຳເລື່ອງມາ, ລຳເລື່ອງເພິ່ນຕັ້ງວົງຊິລຳລຽບຮ້ອຍແລ້ວ, ຄ່າໝໍລຳກໍຍັງບໍ່ໄດ້ຈ່າຍເນາະ, ໝໍນີ້ຫອບເງິນໜີ. ແລ້ວສິ່ງທີ່ຂ້ອຍຊິເວົ້າເນາະ, ໃຜກໍແລ້ວແຕ່ເນາະ ຊິເຂົ້າໄປບວດນະ ຫຼືວ່າຊິເຂົ້າໄປຖືສິນຖືທຳຕາມສາສະໜາພຸດເນາະ, ຢ່າສູ່ໄປບວດເພື່ອຫາລາຍໄດ້. ເປັນຫຍັງຂ້ອຍຢາກເວົ້າແນວນັ້ນເນາະ? ບາງຄົນນີ້ເນາະ ເຂົ້າໄປບວດນີ້ເພື່ອໜີຄວາມທຸກຍາກ, ເພື່ອອາໄສເຂົ້າວັດວາກິນເນາະ, ເພື່ອອາໄສເງິນຄຳທີ່ພໍ່ອອກແມ່ອອກໄປບໍລິຈາກ ໄປທຳບຸນໃສ່ບາດເນາະ. ຄູບາບາງອົງນີ້ໃຊ້ຮອດໄອໂຟນ. ເປັນຫຍັງວ່າຢາກເວົ້າແນວນັ້ນເນາະ? ຄູບາບ້ານຂ້ອຍເດີ ແຕ່ກີ້ເດີ ຕອນຂ້ອຍຍັງນ້ອຍເນາະ ອາຍຸ 7-8 ປີນີ້ ເຂົາບໍ່ໃຫ້ໃຊ້ໂທລະສັບນະ, ມັນບໍ່ແມ່ນກິດຂອງສົງເນາະ ຊິໄປໃຊ້ໂທລະສັບເນາະ. ເຈົ້າບໍ່ແມ່ນຜູ້ບ່າວ, ເຈົ້າບໍ່ແມ່ນໄວລຸ້ນເນາະ, ເຈົ້າບໍ່ແມ່ນຄົນທົ່ວໄປເນາະ, ເຈົ້າຖື ເປັນຈັ່ງໃດທຸກຄົນ ຫຼັງຈາກໄດ້ຟັງອ້າຍລາວເວົ້າ, ສ່ວນສຳລັບຂ້ອຍກໍຄືແບບ ແມ່ນຄວາມອ້າຍລາວເວົ້າທຸກຄົນ, ມັນບໍ່ຄວນເນາະ. ສຳລັບຕົວຂ້ອຍກໍຄືແບບບໍ່ຄວນເລີຍ ເປັນພະກໍຄືມາເຮັດແບບນີ້ ກໍຄືວ່າບໍ່ແມ່ນເລີຍເນາະ, ບໍ່ແມ່ນກິດຂອງສົງເລີຍເນາະ.